ສະບາຍດີເພື່ອນໆທຸກຄົນເນາະ, ມື້ເຊົ້ານີ້ບິດຄອຍກໍຖືກທຸບ. ດຽວມື້ນີ້ເຮົາຊິມາອັບເດດທັງຕະຫຼາດບິດຄອຍ ແລະກະຫຼຽນອື່ນໆ ພ້ອມກັບມາເບິ່ງກຣາຟຂອງບິດຄອຍເນາະ. ດຽວຊິເປັນຈັ່ງໃດ ດຽວເຮົາເຂົ້າໄປເບິ່ງໃນກຣາຟນຳກັນເລີຍເນາະ. ກ່ອນທີ່ເຮົາຈະເຂົ້າໄປຟັງເນື້ອຫາກັນເນາະ, ຝາກເພື່ອນໆເຂົ້າໄປຕິດຕາມເພຈ ແລະກະເຂົ້າໄປກົດໄລຊ່ອງຢູທູບ ແລະກະເຟສບຸກແຟນເພຈເນາະ, ຝາກເພື່ອນໆແດ່ເນາະ. ໂອເຄ ເພື່ອບໍ່ເປັນການເສຍເວລາ ດຽວເຮົາໄປເລີ່ມເບິ່ງກັນເລີຍເນາະ. ເຮົາມາເລີ່ມກັນທີ່ຄຣິບໂຕບັບເບິນເນາະ. ຄືທີ່ເຫັນເລີຍ ບໍ່ແປກເລີຍມື້ນີ້ເນາະ, ມື້ເຊົ້ານີ້ທຸກຫຼຽນຖືກທຸບໝົດເນາະ, ລົງໜັກໆ ລົງແຮງໆແດ່ ກໍຈະເປັນຫຼຽນທີ່ເປັນອອລຄອຍເນາະ ກະລົງໜັກເລີຍ, ກະລົງເທົ່າໆກັນຫັ້ນແຫຼະ ແຕ່ລະຫຼຽນ. ແທບຊິບໍ່ມີຫຍັງຕ່າງເລີຍເນາະ ສຳລັບຕະຫຼາດເປີດວັນຈັນ. ມື້ນີ້ກະເປັນມື້ວັນທີ 1 ແລະກະເປັນເດືອນໃໝ່ເນາະ, ແລະກະຕະຫຼາດຄຣິບໂຕກະທຸບຢ່າງຮຸນແຮງເນາະ. ເຊິ່ງບໍ່ຮູ້ຄືກັນວ່າມີຂ່າວຫຍັງບໍ່ ເພາະວ່າປົກກະຕິດົມບໍ່ຄ່ອຍໄດ້ຕິດຕາມຂ່າວຂະໜາດນັ້ນເນາະ, ສ່ວນຫຼາຍຈະເບິ່ງແຕ່ກຣາຟເອົາ. ແລ້ວເຮົາມາເບິ່ງຄົນພອດແຕກເນາະ, ເຊິ່ງໃນ 24 ຊົ່ວໂມງທີ່ຜ່ານມາ ມີຄົນພອດແຕກທັງໝົດຢູ່ທີ່ 200,000 ກວ່າຄົນເນາະ, ມູນຄ່າທີ່ຖືກພອດແຕກຢູ່ທີ່ 643 ມິລລຽນໂດລາເນາະ. ເຊິ່ງຄົນພອດແຕກສ່ວນຫຼາຍຄືເຮົາເຫັນນີ້ເນາະ ກໍຈະເປັນຝັ່ງລອງຫຼາຍກວ່າ ເພາະວ່າຕະຫຼາດດຣອບລົງມາແຮງເຕີບເນາະ, ກະຖືວ່າເສຍຫາຍກັນໜັກສຳລັບໃຜທີ່ໃສ່ເລີເວີເຣຈຫຼາຍໆ ແລະກະມັກອໍອິນເນາະ. ເວລາທີ່ເຈີສະຖານະການຕະຫຼາດມັນເປັນແບບນີ້ເນາະ ມັນຈະເຮັດໃຫ້ພອດເຮົາບິນໄດ້ເນາະ. ແລ້ວເຮົາມາເບິ່ງລາຈອໍເດີ ກໍຄືອັນນີ້ເປັນອໍເດີທີ່ຫວ່ານຕັ້ງອໍເດີກຽມເຂົ້າເນາະ. ຄືເຮົາຈະເຫັນນີ້ເນາະ ແຖວໆນີ້ກໍບໍ່ເຫັນມີອໍເດີຫຍັງເນາະ, ແຕ່ວ່າໂຊນຕັ້ງອໍເດີເຊລມັນກໍບໍ່ໄດ້ມີຫຼາຍ, ແຕ່ບໍ່ຮູ້ວ່າເປັນຫຍັງ ກຣາຟມັນຄືທຸບແຮງ ຫຼືວ່າຕ້ອນຮັບເດືອນໃໝ່ ຕ້ອນຮັບວັນຈັນບໍ? ແຕ່ວ່າຖ້າເຮົາມາເບິ່ງອີ່ຫຼີ ມັນກັບມາແນວຮັບທີ່ສຳຄັນ, ພຽງແຕ່ວ່າກຣາຟມັນລົງມາແບບນີ້ ມັນບໍ່ຄ່ອຍງາມປານໃດເນາະ. ຖ້າເຮົາໄປໃນຝັ່ງຂອງບິດຄອຍມັນລີຣີເທີນເນາະ, ຄືຕອນນີ້ກໍຈົບເດືອນ 12 ເປັນທີ່ລຽບຮ້ອຍ, ຈົບເດືອນ 11 ເນາະ, ໂອ້ຍ ຟ້າວຈົບໄປໃສເດືອນ 12, ຈົບເດືອນ 11 ເປັນທີ່ລຽບຮ້ອຍເນາະ, ກະເດືອນນີ້ປິດລົບ 17% ເນາະ ສຳລັບບິດຄອຍ. ແລ້ວປະຫວັດສາດຈະຊ້ຳຮອຍຫຼືບໍ່? ເພາະວ່າມັນຈະມີແຖວໆນີ້ ທຸກຄັ້ງທີ່ເດືອນ 11 ຕິດລົບ, ເດືອນ 12 ມັນມັກຈະລົບຄືກັນ, ເຫັນບໍ່? ຄືຕັ້ງແຕ່ປີ 2017 ເນາະ ແລ້ວກະ 2018 ເດືອນ 11 ຕິດລົບ, ເດືອນ 12 ກໍຕິດລົບຄືກັນເນາະ. ແລ້ວ 2021 ເດືອນ 12 ກໍລົບ, ເດືອນ 11 ກໍລົບ, ເດືອນ 12 ກໍລົບຄືກັນ, ພ້ອມກັບ 2022 ເດືອນ 11 ກໍຕິດລົບ ແລ້ວກະເດືອນ 12 ກໍລົບຄືກັນ. ມາມື້ນີ້ເນາະ 2025 ເດືອນ 11 ຕິດລົບ, ແລ້ວມື້ທຳອິດບິດຄອຍລົງໄປເລີຍເນາະ 4% ເກືອບ 5% ເນາະ, ຖືວ່າເປັນການລົງມາທີ່ຄ່ອນຂ້າງແຮງເນາະ, ຖືກເທລົງມາແຮງ. ໂອເຄ ຄັນຊັ້ນດຽວເຮົາເຂົ້າໄປເບິ່ງກຣາຟນຳກັນເລີຍເນາະ. ເຊິ່ງຄືດັ່ງທີ່ເຮົາເຫັນທີ່ແຜນເຮົາຈາກວິດີໂອກ່ອນໆນີ້ ທີ່ເຮົາເບິ່ງກັນເນາະ, ເຮົາບອກວ່າ ໂອເຄ ລໍຖ້າ ຖ້າມັນຣີບາວລົງມາ ແລ້ວເຮົາຈະຫາຈັງຫວະເຂົ້າເນາະ, ແຕ່ກໍບໍ່ຄິດວ່າຈະຣີບາວລົງມາແຮງຂະໜາດນີ້ເນາະ. ແຕ່ວ່າຖາມວ່າຈຸດນີ້ມັນຫຼຸດໂຊນແລ້ວບໍ່ ທີ່ເຮົາແນມເບິ່ງ? ກະຍັງໄດ້ຢູ່ ເພາະວ່າມັນມາຮອດໂຊນແນວຮັບທີ່ຄ່ອນຂ້າງສຳຄັນເນາະ. ໂຊນແຖວໆນີ້ມັນອາດຈະເປັນການກວາດລິຄວິດິຕີທັງໝົດ ແລ້ວກະອັນນີ້ຈະເປັນແນວຮັບທີ່ຄ່ອນຂ້າງແຂງແຮງເນາະ. ແລ້ວສຳລັບໃຜທີ່ມັກ DCA ຕົ້ນເດືອນ ຫຼືວ່າເງິນເດືອນອອກທ້າຍເດືອນ ແລ້ວກະວັນທີ 1 ຂອງທຸກໆເດືອນມາ DCA ເນາະ, ເດືອນນີ້ກໍອາດຈະເປັນອີກເດືອນໜຶ່ງທີ່ເຮົາອາດຈະໄດ້ລາຄາດີເນາະ, ເພາະວ່າລາຄາມັນດຣອບລົງມາແຮງເຕີບເນາະ ສຳລັບ BTC. ແລ້ວແຜນຕໍ່ໄປເຮົາເຊັດຈັ່ງໃດ? ສົມມຸດອໍເດີນີ້ສະແດງວ່າ ໂອເຄ ຄັນມັນລົງມາເທແຮງໆຈັ່ງຊີ້ ເຮົາບໍ່ໄດ້ອໍເດີເນາະ. ຍ້ອນຫຍັງ? ຍ້ອນວ່າມັນລົງມາ ມັນບໍ່ມີຊົງໃຫ້ເຮົາເຂົ້າເລີຍເນາະ. ແລ້ວປັດຈຸບັນນີ້ເດ ເປັນຈັ່ງໃດ? ເຊິ່ງປັດຈຸບັນນີ້ດົມກະຍັງແນມວ່າໂຊນນີ້ເປັນໂຊນທີ່ໜ້າສົນໃຈເນາະ, ເພາະວ່າຖ້າຍັງບໍ່ຫຼຸດເສັ້ນສີຂາວນີ້ ຈັ່ງໃດກໍມີໂອກາດທີ່ມັນຈະຣີບາວຂຶ້ນໄປຢືນເໜືອແສນໄດ້ສຳລັບດົມ. ຄວາມຄິດຂອງດົມຈັ່ງຊັ້ນເນາະ, ແຕ່ວ່າຖ້າມັນຫຼຸດເສັ້ນສີຂາວນີ້ປຶບ ເຮົາກະຍອມເນາະ ຄັດອອກ. ອັນນັ້ນຄືແຜນເນາະ. ແລະ ຖ້າເຮົາມາເບິ່ງໃນມຸມມອງປັດຈຸບັນນີ້ເດ ຖ້າເປັນການນັບອີລຽນເວຟອີ່ຫຍັງຕ່າງໆເນາະ, ເຮົາອາດຈະນັບແບບງ່າຍໆເລີຍ ໜຶ່ງ ຈັ່ງຊີ້ບໍ? ແລ້ວເຮົາມາແນມຫາເບິ່ງ divergence ສົມມຸດຫ້າເນາະ, ຫ້າມັນລົງປະມານນີ້ ແລ້ວເຮົາອາດຈະຊອກວ່າ ມັນເກີດ divergence ໃນການກັບໂຕແລ້ວບໍ່? Divergence ຫຼືວ່າຖ້າໃຜທີ່ເປັນສາຍທົວແດ່ ຄ່ອຍໆເກັບ order ເທື່ອລະໜ້ອຍ, ຈັງຫວະນີ້ສາມາດເຂົ້າໄດ້ເລີຍເນາະ, ເຂົ້າໄປ order ທຳອິດ ແລ້ວກະມັນຈະມີ order ທີໜຶ່ງ order ທີສອງເນາະ ຖ້າໃຜເປັນສາຍທົວ. ແຕ່ວ່າຖ້າໃຜທີ່ເປັນລໍຖ້າຈັງຫວະ ກໍລໍຖ້າດີກວ່າເນາະ. ສົມມຸດວ່າມັນລົງຈັ່ງຊີ້ປຶບ ແລ້ວມັນເກີດການ rebound ຂຶ້ນ ບໍ່ຫຼຸດມາເນາະ, ອາດຈະໄດ້ order ແຖວໆນີ້ ອາດຈະໄດ້ order ແຖວໆນີ້. ລໍຖ້າໃຫ້ກຣາຟມັນອັນນັ້ນກ່ອນເນາະ, ມັນຟອມໂຕດີໆກ່ອນ, ເພາະວ່າຖ້າມັນທຸບແຮງໆແບບນີ້ ມັນອາດຈະມີໂອກາດທີ່ໂຊນພວກນີ້ຈະເອົາບໍ່ຢູ່. ຄື order ລ່າສຸດຂອງອາທິດແລ້ວທີ່ເຮົາບອກວ່າ ໂອເຄ ຖ້າມັນລົງມານີ້ງາມເລີຍ, ແຕ່ວ່າມັນເທລົງມາກະຈາຍແບບນີ້ເນາະ, ມັນບໍ່ໄດ້ມີຈຸດກັບໂຕຢ່າງຊັດເຈນໃຫ້ເຮົາໄດ້ເຂົ້າໄປເນາະ. ເຮົາກະ ໂອເຄ ບໍ່ເປັນຫຍັງ, ດຽວລໍຖ້າແຜນຕໍ່ໄປ. ແຜນຕໍ່ໄປກໍຈະເປັນປະມານນີ້ເນາະ, ຄືທີ່ທຸກຄົນເຫັນໃນໜ້າຈໍນີ້ເລີຍ. ອາດຈະມີການຫຍໍ້ໂຕຂຶ້ນມາ ແລ້ວກະຈະມີການ drop ໜຶ່ງອີກຂາໜຶ່ງບໍ່, ເພາະວ່າເວັບມັນຍັງບໍ່ຈົບເນາະ, ແລ້ວກະມັນເບິ່ງບໍ່ງາມແບບນີ້ເນາະ. ແຕ່ວ່າຖ້າມັນເກີດໃນກໍລະນີແບບນີ້ ແຕ່ສ່ວນຫຼາຍມັນທີ່ເຫັນກໍຄືມັກໄຊເວກັນເນາະ, ເກີດກໍລະນີແບບນີ້ປຶບ ປຶບ ລົງມາແບບນີ້ບໍ່ຜ່ານ rebound ຂຶ້ນ. ເຮົາອາດຈະຫາຈັງຫວະເຂົ້າໂຊນແຖວໆນີ້ຄືກັນເນາະ, ເຊິ່ງດົມຍັງແນມວ່າ ມັນຍັງສາມາດກັບຄືນໄປ 100,000 ໄດ້ເນາະ, ຖ້າບໍ່ຫຼຸດເສັ້ນສີຂາວ, ປ່ຽນເປັນເສັ້ນສີແດງຊະເນາະ. ຖ້າບໍ່ຫຼຸດເສັ້ນສີແດງໂຕນີ້ເນາະ, ເພາະວ່າເສັ້ນສີແດງໂຕນີ້ຄ່ອນຂ້າງສຳຄັນ ກຣາຟ ນະເວລານີ້ເນາະ, ເຊິ່ງມັນຈະມີສອງຮູບແບບເນາະ, ໜຶ່ງຄືມັນຈະໄປໄດ້ເລີຍ, ສອງຄືມັນຈະຫຍໍ້ຕາມທີ່ແຕ້ມຟີໂບນີ້ເລີຍເນາະ. ມັນຈະຫຍໍ້ຂຶ້ນສີ່ເພື່ອທີ່ຈະລົງຫ້າ ແລ້ວເຮົາກໍຊອກ divergence ເນາະ, ຖ້າມີ divergence ເລີ່ມມີແທ່ງທຽນກັບຕົວອີ່ຫຍັງຕ່າງໆ ເຮົາກໍຫາຈັງຫວະໃນການເຂົ້າ order ເນາະ. ອັນນີ້ກໍຄືແຜນທີ່ວາງໄວ້ເນາະ, ທີ່ເຮົາຄິດວ່າ ເຮົາໜ້າຈະຫາຈັງຫວະແຖວໆນີ້ໃນການເຂົ້າ order ໄດ້. ອັນນີ້ກໍຄືແຜນປັດຈຸບັນທີ່ເຮົາແນມຕອນນີ້ເນາະ. ແຕ່ວ່າຖ້າແນມໃນມຸມຮ້າຍໆເລີຍເນາະ, ຖ້າຢູ່ນີ້ມັນລົງມາບໍ່ໄດ້ແລ້ວ ມັນຊິເປັນຈັ່ງໃດ? ດຽວເຂົ້າໄປເບິ່ງຕື່ມບິດຄອຍກັນເນາະ BTC. ຖ້າເຮົາແນມເປັນຂາລົງເດ ມັນຊິເປັນຈັ່ງໃດ? ສົມມຸດວ່າ ໂອເຄ ກຣາຟຢູ່ນີ້ ມັນຫຼຸດ ມັນຫຼຸດ ຊົງບໍ່ງາມແລ້ວ ແລ້ວມັນເກີດການຫຼຸດແລ້ວ 72 ເລີຍເນາະ, ສຳລັບດົມແລ້ວຕ້ອງມາຮັບທີ່ 72. ຖ້າເຮົາເບິ່ງໃນມຸມຮ້າຍເລີຍເນາະ ທີ່ກຣາຟມັນອາດຈະບໍ່ສາມາດຂຶ້ນໄປໄດ້ແລ້ວ ປຶບ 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 ເປັນແບບນີ້ເນາະ, ລົງໄປແບບນີ້ປຶບ ກັບມານີ້ໜ້ອຍໜຶ່ງ. ອັນນີ້ເປັນມຸມມອງທີສອງເນາະ, ແຕ່ວ່າບໍ່ຢາກໃຫ້ມັນເກີດມຸມມອງນີ້ປານໃດເນາະ, ເພາະວ່າຕອນນີ້ກະຕິດ order buy Bitcoin ຢູ່ເນາະທຸກຄົນ. ກໍເລີຍຕິດດອຍ ແລ້ວກະ DCA ໂຕ DCA ອີ່ຫຍັງກະ DCA ໄປທຸກເດືອນເນາະ, ຄືດົມກະຫາ DCA ໄປຕອນເຊົ້ານີ້ໄມ້ໜຶ່ງເນາະ, ກະໄດ້ຂອງທີ່ລົດລາຄາໄປ ກະບໍ່ເປັນຫຍັງເນາະ. ພອດ DCA ເຮົາ DCA ໄປຍາວໆຢູ່ແລ້ວ ບໍ່ໄດ້ຊີຣຽສເນາະ, ແຕ່ວ່າພອດເທຣດຟິວເຈີນີ້ເຮົາຕ້ອງໄດ້ມາເບິ່ງຕະຫຼອດເນາະ. ອັນນີ້ກໍຄືມຸມມອງທີ່ກຣາຟອາດມີແນວໂນ້ມທີ່ຈະລົງ. ແລ້ວອີກຫຼຽນໜຶ່ງທີ່ດົມຕັດສິນໃຈເຂົ້າເນາະ ກໍຄືຈະເປັນຫຼຽນນີ້ ໂຊນັ້ນເອງເນາະ. ເຊິ່ງຫຼັງຈາກທີ່ມັນເທລົງມາແຮງໆເນາະ ກໍເລີ່ມ ດົມຄິດວ່າ ໂອເຄ ມັນກັບມາເຂົ້າໂຊນທີ່ໜ້າສົນໃຈ. ທີ່ຈິງກຣາຟພວກນີ້ມັນຄ້າຍໆຄືກັນ ຄືຂອງບິດຄອຍເລີຍເນາະ. ດົມກໍເລີຍຕັດສິນໃຈທີ່ຈະເຂົ້າໜຶ່ງ order ບ່ອນນີ້ ແລ້ວກໍ SL ຢູ່ກ່ອງນີ້ເລີຍ. ອັນນີ້ກໍຄືອີກ order ໜຶ່ງທີ່ດົມກຳລັງແນມຢູ່ຕອນນີ້ເນາະ. ມຸມມອງໃນການເທຣດບິດຄອຍສຳລັບມື້ນີ້ກໍຈະເປັນປະມານນີ້ເນາະ. ລໍຖ້າເບິ່ງວ່າອາທິດນີ້ກຣາຟບິດຄອຍຈະແລ່ນໄປທາງໃດ, ແຕ່ສຸດທ້າຍແລ້ວ ເມື່ອຕະຫຼາດມັນຜັນຜວນແບບນີ້ ມັນຈັບທາງບໍ່ໄດ້ເນາະ. ສິ່ງທີ່ສຳຄັນທີ່ສຸດກໍຄືການບໍລິຫານເງິນທຶນ ຈຶ່ງຈະເຮັດໃຫ້ເຮົາຢູ່ລອດໃນຕະຫຼາດໄດ້ເນາະ. ອັນນີ້ກໍຈະເປັນອັບເດດທັງໝົດໃນມື້ນີ້ເນາະ, ກໍຫວັງວ່າຈະເປັນປະໂຫຍດກັບເພື່ອນໆ. ແລ້ວໃຜທີ່ຍັງດອຍ ຫຼືວ່າຍັງບໍ່ໄດ້ຊື້ ຫຼືວ່າໃຜທີ່ DCA ຢູ່ແລ້ວເນາະ, ອັນນີ້ອາດຈະເປັນໂອກາດທີ່ເຮົາຈະໄດ້ຂອງຖືກນຳກັນເນາະ. ກໍໂອເຄ, ສຳລັບໃຜທີ່ມັກວິດີໂອນີ້ ຝາກເພື່ອນໆກົດໄລ ກົດແຊ ແລ້ວກະ Subscribe ຊ່ອງຂອງໂດມແດ່ເນາະ, ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.